ເກືອໝູ. ໂອ້ ນີ້ເກືອໝູ. ກາງມຸ້ງນະແມ່ເຖົ້າເດີ ຢ້ານຍຸງລາຍເດີ. ໂຊລາເຊວພີ່ນ້ອງເນາະ ນີ້ເນາະ. ສາວແຍັດ ໂອ້ ນ້ອຍແພແຍັດ. ອາຍຸຈັກປີແລ້ວ? 16. 16. ບໍ່ມີຢາກິນ. ໂອ້ ບໍ່ມີຢາກິນເລີຍ. ວິຖີຊີວິດແບບພື້ນບ້ານແທ້ໆເນາະ ພີ່ນ້ອງເນາະ ນີ້ເນາະ. ປາໂຕ ໄປເກັບຜັກຢູ່ໃສນີ້ນາງນີ້? ນີ້ບໍ່ເຮືອນເຈົ້າ? ໄປເມືອຈູ້ໆ. ຖັດຈາກບ້ານສອງເຖົ້ານັ້ນມາອີກບໍ່ໄກ ພີ່ນ້ອງ ເຮົາກໍມາເຈີກັບຕູບ ຫຼືວ່າບ້ານພັກຊົ່ວຄາວຂອງຊາວບ້ານທີ່ອອກພາກັນມາເຮັດໄຮ່ເຮັດສວນຢູ່ນີ້ເນາະ. ນີ້ກໍຈະມີຕູບລຽງລາຍ ແລ້ວກໍມຸງດ້ວຍຜ້າບັດ ພີ່ນ້ອງເນາະ. ນີ້ ເຮືອນຫຼັງນີ້ກໍຕັ້ງຢູ່ແຄມທາງເລີຍນີ້ເນາະ. ພາກັນມາເຮັດໄຮ່ເຮັດສວນຢູ່ພີ້ເນາະ. ສະບາຍດີ. ຈະໂດຍບໍ່? ຈາລະເວ. ກິນເຂົ້າກັບຫຍັງ? ປາ. ປາ ໃຊ່ປາ. ໂອ້ ນັ້ນບໍ່? ໂອ້ ເຊຍ ໂອ້ ໝ້າເຂົ້າເນາະນີ້ເນາະ. ວັນນີ້ຫຸງເຂົ້າບໍ່? ກຳລັງກິນເຂົ້າ. ມາເສຍຫຍ້າບໍ່? ບໍ່ ມາຫຼິ້ນ. ມາຫຼິ້ນຊື່ໆ. ເອົ້າ ມາຫຼິ້ນຊື່ໆ ບໍ່ໄດ້ນອນຢູ່ນີ້? ນອນ. ມາເສຍຫຍ້າປູກເຂົ້າເນາະ ແມ່ນບໍ່? ມາຖາງໄຮ່ຢູ່ພີ້. ໂອ້ ມາຢູ່ເປັນຄອບຄົວໃຫຍ່ ພີ່ນ້ອງ ນີ້ເຂົາເຈົ້າມາຢູ່ນະ ເປັນຄອບຄົວໃຫຍ່ແລ້ວນີ້. ຄືຊິມາຢູ່ແຕ່ດົນແລ້ວ. ມາຢູ່ຈັກເດືອນແລ້ວນີ້? ຫຼາຍເດືອນ. ຫຼາຍເດືອນແລ້ວເນາະ. ໂອ້ ມາເຮັດໄຮ່ຢູ່ພີ້ເລີຍນີ້. ຄິດເບິ່ງຢູ່ຈົນອັນນັ້ນມາແລ້ວນີ້. ຕູບນີ້ຫາກະປຸກປີນີ້ບໍ່ ຫຼືວ່າແຕ່ປີກາຍນີ້ນີ້? ໂອ້ ຫາກະປຸກນີ້ເລີຍ. ໂອ້ ແຕ່ກ່ອນມີເຮືອນຢູ່ທາງໃນພີ້ເນາະ ຖ້າເຈົ້າປຸກຢູ່ເນາະ. ສະບາຍດີ. ສະບາຍດີ. ບ້ານຊວນ. ບ້ານຊວນ. ແຂງແຮງ. ມາຢູ່ນີ້ຈັກຄອບຄົວນີ້? 10 ປາຍເດ້. 10 ປາຍຄອບຄົວບໍ່? ໂອ້ ຄົບໝົດເລີຍຢູ່ນີ້ເນາະ. ມາຢູ່ນີ້ 10 ປາຍກວ່າຄອບຄົວ. 12 ຄອບຄົວ. ບ້ານຈະລູໝົດ. ບ້ານຈະລູ. ໂອ້ ເຮັດໄຮ່ເຮັດສວນແຕ່ພີ້ແຫຼະ ມາບັດນັ້ນມັນແລ້ວແລ້ວກະເມືອຢູ່ບ້ານ. ໂອ້ ອັນນີ້ແຫຼະແມ່ນລະ ເຮົາມາເຮັດໄຮ່ເຮັດສວນ. ມາ ຄັນຊິວ່າແລ້ວກະມາປູກຜັກໝີ່ຊີຊໍເນາະ. ມາທຳການກະເສດ ການຜະລິດຢູ່ພີ້. ອັນນີ້ກໍເຮັດກິນບໍ່ໂຕນີ້? ເກືອໝູ. ໂອ້ ນີ້ເກືອໝູ. ເອົາໝູມາລ້ຽງຢູ່ພີ້ເລີຍບໍ່? ໂອ້ ໝູລະປ່ອຍບໍ່ຕອນກາງເວັນນີ້? ປ່ອຍເລີຍ. ເອົ້າ ມາໃຫ້ສຳພາດນີ້. ອັນນີ້ລະແມ່ນຕາກເກືອໝູເນາະ. ໂອ້ ເອົາຕາມໄຮ່ຕາມສວນນີ້ແຫຼະເນາະ. ມາແລ້ວກໍມາຕາກພີ່ນ້ອງເນາະ. ໂອ້ ມີເລົ້າໄຫອີກ ເຮັດຮີດເຮັດຄອງບໍ່ນີ້? ຄືມີເລົ້າໄຫພ້ອມນີ້? ບໍ່ ເຂົາກິນຫຼິ້ນ. ໂອ້ ມາກິນຫຼິ້ນ. ໄດ້ປາມາ ມາຕາກຍ່າງໃສ່ນີ້ເນາະ. ໂອ້ ຄັກເວີຍ. ນີ້ ແຕ່ກ່ອນນີ້ຄືຊິແມ່ນເປັນຕູບ ເຂົາເຈົ້າເຮັດໄຮ່ແຕ່ປີກາຍເນາະນີ້ເນາະ. ປີກາຍປີຊືນນັ້ນ. ປ່ຽນກັນເນາະ. ໄປຊິເລີແມ່ເຖົ້າ ເມືອບ້ານບໍ່? ຢູ່ນີ້ບໍ່ທີ່ຕູບເຈົ້າ? ພຸ້ນໄປຫາຟືນຫາຫຼົວມາພ້ອມໄດ້ນີ້ໄດ້. ເນາະ ຫາຟືນມາແລ້ວນີ້ພຸ້ນ. ເອົາ ຍ່າງໄປເບິ່ງເພິ່ນກ່ອນ. ນີ້ ໂອ້ ຕູບແມ່ເຖົ້າຢູ່ນີ້ເນາະ. ໂອ້ ປະນີ້. ໂອ້ ຂ້ອຍຈື່ຢູ່ຄົກອັນນີ້. ປີນັ້ນຂ້ອຍມາຖ່າຍຄລິບຄົກອັນນີ້ແຫຼະ. ແມ່ນ ຈື່ເຂົາບໍ່ແມ່ເຖົ້າ? ຈື່ບໍ່? ບໍ່ຈື່ເນາະ. ເຈົ້າເຄີຍເຮັດໄຮ່ບໍ່? ເຈົ້າເຄີຍມາຢູ່ບໍ່ ຢູ່ໃນນັ້ນ ຢູ່ປ່າໃນນັ້ນ? ປ່າຢູ່ໃນນີ້ ເຄີຍບໍ່? ຢູ່ນັ້ນໃດ໋. ປີນັ້ນລະຂ້ອຍມາ ຂ້ອຍມາຫຼາຍໆຄົນດອກປີນັ້ນ. ໂອ້ ໂອ້ ໂຫ ມີໂຊລາເຊວນີ້ໃຫຍ່ໆເລີຍນີ້ພີ່ນ້ອງ. ນີ້ຫຼອດໂຊລາເຊວ. ເຈົ້າພາກັນອອກມາຢູ່ເປັນຄອບຄົວໃຫຍ່ ຢູ່ປ່າຢູ່ດົງພີ້ເລີຍເດ້ ຢູ່ທ່າມກາງທຳມະຊາດ. ອັນນີ້ຫາກະປຸກປີນີ້ບໍ່ແມ່? ປຸກປີນີ້ ຢູ່ປີນີ້ເລີຍ. ໂອ້ ມາເຮັດໄຮ່ກັບໃຜແມ່? ລູກເຮັດ. ໂອ້ ເອົາລູກ. ໂອ້ ເຈົ້າມາເອົາຫຼານ. ເອົາຫຼານ. ເອົາເຈົ້າເນາະ ອິດເຈົ້າ. ອິດເຈົ້າ. ອິດເຈົ້າໃຫ້ກ່ອນ. ກ່ອນຕາ. ກ່ອນລະຕະວຽກຕາງານ ຕະປະໄດ. ຕະໂດຍປະໄດເນາະ. ຂວາລະອິດເຈົ້າ. ຂວາລະອິດເຈົ້າ ແມ່ເຖົ້າລະເອົາຫຼານ ພີ່ນ້ອງເອີຍ ປະມານນີ້. ນີ້ແຫຼະໄຮ່ຂອງເຂົາເຈົ້ານີ້ ເຂົາເຈົ້າຈະຖາງຕາມນີ້ແຫຼະພີ່ນ້ອງ. ເຄື່ອນຍ້າຍແຕ່ລະບ່ອນແຕ່ລະບ່ອນ ເຂົາເຈົ້າມາຕັບຫຸ່ນໄຮ່ ຈັກໜ້ອຍຝົນຕົກນີ້ ເຂົາເຈົ້າກໍພາກັນປູກເຂົ້ານີ້. ນີ້ໆໆ ຝົນ ເມກຝົນກຳລັງມາ. ໄປ. ຮະ? ຢູ່ທີ່ບ້ານທີ່ພຸ້ນບໍ່ໄກໄປ. ໄກໄປກໍເລີຍມາຢູ່ພີ້ເລີຍເນາະ. ບັດແລ້ວວຽກແລ້ວງານຈຶ່ງເມືອ. ແລ້ວວຽກແລ້ວງານເມືອ. ມີວຽກງານສັ່ງຢູ່ໃນບ້ານນີ້ເມືອ. ໂອ້ ແຕ່ວ່າດົນໆທ່ຽວເມືອເທື່ອໜຶ່ງ. ຂີ່ລົດເມືອບໍ່ ຫຼືວ່າຍ່າງ? ໂອ້ຍ ລົດໃຜລູກເອີຍ ຍ່າງຕີນເປົ່າ. ຍ່າງຕີນເປົ່ານີ້ແຫຼະເນາະ. ພີ່ນ້ອງເອີຍ ຍ່າງເມືອເດ້. ນີ້ຄືບ່ອນພັກບ່ອນເຊົາຂອງແມ່ເຖົ້າເພິ່ນຢູ່ນີ້. ເນາະ ນອນຢູ່ນີ້ກັບລູກກັບຫຼານ. ກາງມຸ້ງ ຍຸງຫຼາຍບໍ່ກາງຄືນ? ບໍ່ປານໃດເດ້. ບໍ່ມີຍຸງເນາະ. ບ່ອນປ່າໄມ້ໄຜ່ຫັ້ນຫຼາຍ. ຢູ່ນອກນີ້ບໍ່ຫຼາຍເນາະ. ບໍ່. ໂອ້ ແຕ່ວ່າເຮົາກໍປ້ອງກັນໄວ້ ກາງມຸ້ງນະແມ່ເຖົ້າເດີ ຢ້ານຍຸງລາຍເດີ. ໂອ້ ກາງຄູ່ມື້ຄູ່ຄືນແລ້ວກໍ ຖືກແລ້ວ ຖືກແລ້ວ. ຫາຢູ່ຫາກິນແນວໃດແມ່ເຖົ້າຢູ່ພີ້? ຫາປາ ຫາຊ້ອນ ຫາຊ້ອນຫ້ວຍ ຊ້ອນທາງນັ້ນ. ລູກຫຼານໃສ່ມອງ ກິນໄປແນວນັ້ນແຫຼະເນາະ. ໂດຍ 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 ນ້ຳເຊຫັ້ນແຫຼະ. ໂດຍ ຂອບໃຈເດີແມ່ເຖົ້າເດີ. ເຈົ້າ. ໂດຍ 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 ສູ້ຊົນ ສູ້ຊົນແມ່ເຖົ້າ. ໂອ້ ນີ້ພີ່ນ້ອງ ອັນນີ້ຄືມາຢູ່ເປັນລວມຍາດເລີຍນະເນາະ. ນີ້ມີຄົກມີສາກມາຊ້ອມເຂົ້າຢູ່ພີ້ເລີຍ. ນີ້ມາຕຳເຂົ້າຕຳນ້ຳຢູ່ພີ້. ເບິ່ງໝູເບິ່ງອາລິເພິ່ນນີ້ ອາລິເພິ່ນກໍມາຢູ່ພີ້ເລີຍ. ໂອ້ ມັນກໍຢູ່ໄດ້ສະບາຍນະພີ່ນ້ອງເນາະ. ຜູ້ມີຮອດໂຕຫຍັງ ໂຕຫອນບໍ່ນະ. ໂອ້ ມີຫອນນີ້ພີ່ນ້ອງ ລ້ຽງຫອນລ້ຽງໝູອີກແລ້ວຢູ່ນີ້ນະ ທຳມະຊາດສຸດໆເນາະ. ມັນກິນຮຳກິນຫຍັງໄປຊັ້ນແຫຼະ ກິນຮຳກິນມັນຕົ້ນກິນຫຍັງໄປ ມັນກະອີ່ມແລ້ວເພິ່ນວ່າ. ຮະ? ພົບຕາມທາງ ມາແຕ່ອາບນ້ຳບໍ່ເຈົ້າ? ໄປເດີເນາະ. ມາແຕ່ໄປເດີ. ຢູ່ກັນຈັກຄົນນີ້ຢູ່ນີ້ແມ່? ຫຼາຍຄົນບໍ່? ໜຶ່ງ ສອງ ສາມ ສີ່ຄົນ ທັງຫຼານພ້ອມເນາະ. ໂອ້ ມີໝາພ້ອມ. ນີ້ລູກກົກ. ໂອ້ ເຮືອນລູກກົກບໍ່ນີ້? ນີ້ພີ່ນ້ອງເນາະ. ນີ້ພີ່ນ້ອງ ພາກັນມາເຮັດໄຮ່ເຮັດສວນຢູ່ພີ້ເລີຍເນາະ. ສະດວກສະບາຍພີ່ນ້ອງເນາະ ບໍ່ຈຳເປັນຕ້ອງທ່ຽວໄປທ່ຽວມາ ມັນໄກ ໄກ ທ່ຽວໄປທ່ຽວມາເນາະ. ຢູ່ນັ້ນມີຈັກຫຼັງຢູ່ໃນ? ຫຼາຍຫຼັງບໍ່? ເຂົ້າໄປເບິ່ງນີ້ເດີ. ໄປເລາະເບິ່ງກ່ອນບັນຍາກາດພີ່ນ້ອງເນາະ. ອັນນີ້ກໍເຮືອນບໍ່ນີ້? ແມ່ນໝົດ. ກໍເຫັນໄດ້ກົ້ມເຂົ້າໄດ້ນີ້ເນາະ. ຕູບແມ່ນລະ ຖືກຄວາມເຈົ້າແຫຼະ. ນີ້ ອັນນີ້ໃສ່ໂຊລາເຊວພີ່ນ້ອງເນາະ ນີ້ເນາະ ໃສ່ໂຊລາເຊວ ແລ້ວກະນີ້ແຫຼະ ເອົາພະລັງງານແສງອາທິດນີ້ນະລົງມາ ແລ້ວເຂົາເຈົ້າກໍຈະໄດ້ແສງສະຫວ່າງໃນຍາມຄ່ຳຄືນພີ່ນ້ອງເນາະ. ໂອ້ ເຮັດສູງໆແດ່ຈັກໜ່ອຍ. ມັນບໍ່ທັນເທ. ກົ້ມເອົາເນາະ ກົ້ມເຂົ້າ ກົ້ມເຂົ້າກົ້ມອອກເອົາ. ພີ່ນ້ອງ ອັນນີ້ຄືບ່ອນຢູ່ບ່ອນນອນ ບ່ອນພັກບ່ອນເຊົາຂອງເຂົາເຈົ້າ ຕາມນີ້ລະ. ໂອ້ ຫຼາຍຫຼັງເຕີບນີ້ເນາະ ເຂົ້າໄປທາງໃນພ້ອມ. ນີ້ ທາງນີ້ກໍຫຼາຍຫຼັງເຕີບນີ້. ອ້າວ ຄົນນີ້ກຳລັງເຮັດອີ່ຫຍັງນີ້? ຫາເຫົາ ຫາເຫົາໃຫ້ກັນ. ຜູ້ສາວບໍ່ນີ້? ໂອ້ ກະມູນເນາະ ກະມູນແຍະເລີຍບໍ່? ກະມູນແຍະ. ໂອ້ ງາມເນາະ. ສາວບ້ານຈະລູບໍ່ນີ້? ລູກເຂົາແນ່ນະ. ລູກເຈົ້າບໍ່? ອັນນີ້ສອງແມ່ນໝົດເລີຍ. ສະບາຍດີແມ່ເຖົ້າ. ເຮົາແມ່ເຖົ້າເລີຍນະ ມີລູກສາວງາມນີ້ເນາະ. ມາເຮັດໄຮ່ຢູ່ພີ້ບໍ່? ຊື່ຫຍັງອັນນີ້? ຊື່ຫຍັງ? ສາວນ້ອຍ. ສາວນ້ອຍ. ອັນນີ້ເດ້? ສາວແພ. ສາວແພ. ສາວແຍດ. ສາວແຍດ. ໂອ້ ນ້ອຍແພແຍດ. ແຍບ ບໍ່ແມ່ນແຍດ. ບໍ່ແມ່ນແຍດບໍ່? ແຍບບໍ່? ແຍບ. ນ້ອຍແພແຍບ ຄັກເນາະ. ອາຍຸຈັກປີແລ້ວ? 16 ປີ. ໂອ້ ຜູ້ນີ້ເດ້? ບໍ່ຈັກ. ໂອ້ 16 17 ປີເນາະ. ບໍ່ໄດ້ຮຽນເນາະ. ໂອ້ ມາເຮັດໄຮ່ຢູ່ພີ້ດົນແລ້ວບໍ່? ດົນແລ້ວ. ໂອ້ ດົນແລ້ວເນາະ ມາຢູ່ພີ້ເລີຍ ຕຳເຂົ້າແຕ່ເຊົ້າແລ້ວເນາະ. ແນວມັນເອີຍ ແນວມັນເອີຍເນາະ. ຕຳເຂົ້າຕຳນ້ຳແລ້ວເນາະ. ລ້ຽງໝູລ້ຽງໄກ່ນຳບໍ່? ໂອ້ ລ້ຽງໝູລ້ຽງເປັດລ້ຽງໄກ່ນຳ. ອີນາງ ລົງມາຢູ່ລຸ່ມພີ້ເຈົ້າ ລົງມາລຸ່ມພີ້ມາ. ນີ້ ອັນນີ້ສາວແພຕົວນີ້ເນາະ. ໂອ້ ນີ້ຜູ້ຈົບຜູ້ງາມນີ້ເນາະ ດອກໄມ້ງາມບ້ານປ່າເນາະ. ຫາກະມາປີນີ້ບໍ່? ຫາກະມາເຮັດປີນີ້ບໍ່? ປີກາຍນີ້ກໍມາບໍ່? ມາເອີຍ. ປີກາຍນີ້ກໍມາເອີຍ. ປີກ່ອນກໍມາບໍ່? ມາ. ອ້າວ ຂ້ອຍຄືບໍ່ເຫັນເຈົ້າຊັ້ນນະ. ມັນຕົກກະລຳ. ຫາກະມາປີນີ້ເນາະ. ປີກາຍນີ້ຂ້ອຍມາ ຂ້ອຍເຂົ້າໄປສຳພາດເຂົາເຈົ້າຢູ່ໃນນະ 10 ປາຍຄອບຄົວ ແຕ່ເຈົ້າລະຍັງບໍ່ມາເນາະ. ໂອ້ ຕີຄິວອີກຕຶກໂລດ. ອາຍຸ 16 17 ປີ ພີ່ນ້ອງ ມາເຮັດວຽກ. ອາຍບໍ່? ອາຍ. ບໍ່ຕ້ອງອາຍ ມາເທື່ອໜ້າກໍຈື່ດຽວແຫຼະເນາະ. ເທື່ອໜ້າມາອີກ ເທື່ອນີ້ກໍຈື່ກ່ອນ. ຢູ່ຈົນປູກເຂົ້າແລ້ວພຸ້ນບໍ່? ໂອ້ ເຂົ້າແລ້ວຮູດພຸ້ນເນາະ. ໂອ້ ຈົນຮູດພຸ້ນບໍ່? ຖືວ່າຢູ່ເປັນຄອບຄົວໃຫຍ່ເລີຍ. ຕອນແລງມາແລ້ວໄປຫາຢູ່ຫາກິນບໍ່? ໄປແຖວໃດ? ນອນຢູ່ເຮືອນ. ເອົາ ເຈົ້າເມືອບໍ່? ເມືອເອີຍ. ໂອ້ ຍ່າງບໍ່? ຍ່າງເອີຍ. ຍ່າງເອີຍ. ເມືອກໍເມືອເອີຍ. ຍ່າງເອີຍ. ເນາະ ນີ້ພີ່ນ້ອງ ອັນນີ້ລະແມ່ນພັກວຽກ. ຈັກໂມງລົງເສຍຫຍ້າອີກນີ້? ຮະ? 2 ໂມງ. 2 ໂມງເນາະ. 2 ໂມງລົງເສຍຫຍ້າອີກຄືເກົ່າ ພີ່ນ້ອງເອີຍ. ຕຳເຂົ້າຕຳນ້ຳ ຕຳຢູ່ໃສຕຳເຂົ້ານີ້? ບໍ່ມີຄົກ ໄປຂໍຕຳນຳເຂົາເຈົ້າພຸ້ນເລີຍເນາະ. ຕຳແຕ່ຈັກໂມງ? ເວົ້າບັດອັນເຂົາເຈົ້າຕຳຕອນແລງແມ່ນບໍ່? ຄ່ຳໆພຸ້ນເນາະ. ເອົາ ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າເນາະ. ນີ້ໄດ້ມີຢູ່ຕາມກົກໄຜ່ນີ້ແຫຼະ ກາງຄືນມາລົມຕ້ອງກໍດັງອອກແອກອອກແອກອອກແອກແລ້ວເນາະ ກົກໄຜ່ນີ້ເນາະ. ແມ່ນບໍ່? ກົກໄຜ່ດັງແລ້ວເນາະ ນອນກາງຄືນເນາະ ແອກ ມັນແອກໄປແອກມາແລ້ວເນາະ. ກາຍມາເມື່ອກີ້ນີ້ ກາຍມາເມື່ອກີ້ນີ້ເຈີງູສິງ ໂຕສ່ຳແຂນຂ້ອຍນີ້ ເມື່ອກີ້ນີ້ ຕາມທາງ ຂ້ອຍບໍ່ກ້າ. ເຫັນອີ່ຫຼີເດ້ ງູສິງຕາມທາງ ເຂົາເຈົ້າກິນບໍ່? ຢູ່ໃສ? ງູສິງນະ ຢູ່ໃສ? ແຕ່ມັນໄປແລ້ວ ຂ້ອຍບໍ່ໄດ້ກ້າເອົາມັນ. ໂອ້ຍ ບໍ່ກ້າ ຢ້ານ. ອັນນີ້ກິນໝົດແລ້ວເນາະ. ໂອ້ ນີ້ພີ່ນ້ອງ ກິນງູໝົດໄດ໋ນີ້ແນ່. ສັວແຮງແຊບເນາະ ພໍ່ເຖົ້າເນາະ. ໂອ້ ຄັກເດ້ ເຂົາເຈົ້າຕັ້ງຕູບນະ ຢູ່ໃນນີ້ເລີຍ. ປົກກະຕິມັນກໍຢູ່ນຳກົກໄຜ່ແບບນີ້ ຄົນຢູ່ນີ້ມັນບໍ່ຢູ່ແລ້ວເນາະ ໝາຢູ່ນຳເນາະ. ມີໝາມີຫຍັງມັນບໍ່ຢູ່ແລ້ວ ມັນໄປໝົດ. ປົກກະຕິຫາງູສິງນີ້ຫາຕາມປ່ານີ້ ຕາມນີ້ແຫຼະເນາະ. ມັນມີ ມັນນອນຄຸລູຄຸລົດຢູ່ແລ້ວນີ້. ສະໄໝແຕ່ກ່ອນຂ້ອຍໄປຫາງູສິງ ຫາຕາມນີ້ແຫຼະ. ອັນນີ້ເປັນເຮືອນຄົວເນາະ ບໍ່ແມ່ນເຮືອນນອນ. ໂອ້ ນີ້ເຮັດຕາມນີ້ເລີຍ ຄັກເນາະ. ໂອ້ ເປັນວິຖີຊີວິດແບບພື້ນບ້ານນີ້ ນີ້ໆໆ ມີປາບໍ່ໄດ້ນີ້ ເສຍໄດ້ນີ້ເດ້ ເສຍນີ້. ຖ່າຍເອີຍ ນີ້ຖ່າຍລຶເລີຍໄດ້ນີ້ເດ້. ອັນນີ້ເຂົ້າ ອັນນີ້ເຂົ້າ ເຂົ້າເປືອກ ລົງຢູທູບ ລົງຢູທູບແລ້ວກໍອອກເຕິງຊີດີເລີຍ ອອກໂທລະທັດເລີຍ ອອກໂທລະພາບຊ່ອງເກົ່າເລີຍແຫຼະ. ຂ້ອຍມາຖ່າຍນີ້ເດ້ ຄັນເບິ່ງແຫຼະ ຄັນໃຜເມືອຢູ່ເຮືອນລະເຫັນແຫຼະ. ນີ້ພີ່ນ້ອງ ອັນນີ້ຄືໝູ່ບ້ານຈະລຸເນາະ ບ້ານຈະລຸ ເຂົາເຈົ້າພາກັນມາເຮັດຢູ່ນີ້ເນາະ. ໝາຍຄວາມວ່າເຂົາເຈົ້າມາຕັ້ງແຕ່ 3-4 ເດືອນກ່ອນ ເພາະວ່າເຂົາເຈົ້າພາກັນມາເຮັດໄຮ່ເຮັດສວນຢູ່ພີ້ເນາະ. ເຂົາເຈົ້າບໍ່ມີນາເຂດນີ້ນະ ກໍເລີຍພາກັນອອກມາໝົດຄອບໝົດຄົວ ພາກັນມາຕັ້ງຫຼັກປັກຖານຢູ່ພີ້ ແລ້ວກໍເຮັດປະມານ 3-4 ເດືອນແລ້ວ ເຂົາເຈົ້າມາຢູ່ພີ້ ແລ້ວກໍຈົນປູກເຂົ້າ ຈົນເອົາເຂົ້າຂຶ້ນເລົ້າພຸ້ນແຫຼະ ຈົນເອົາເຂົ້າເມືອພຸ້ນແຫຼະ ຈຶ່ງເມືອໄດ້ນີ້. ໝູເຫັດເປັດໄກ່ເອົາມາພ້ອມ. ອັນນີ້ໂຕຫຍັງອັນນີ້ ມັນຄືຢູ່ໃນນີ້? ໂຕນົກບໍ່? ແມ່ນບໍ່ນົກ? ອັນນີ້ແມ່ນຫຍັງ? ແຫຼວບໍ່? ຮະ? ບໍ່ຮູ້ບໍ່? ໂອ້ ນົກຄໍ. ເອົາ ໄປເບິ່ງທາງດ້ານໃນອີກກ່ອນ. ເລາະເລີຍ. ໂອ້ ກຳລັງຟັດເຂົ້າຄັກເອີຍນັ້ນ. ອັນນັ້ນກຳລັງຈະໂດຍ. ເອົາ ເຊີນແຊບ. ເພິ່ນຍັງບໍ່ທັນຮ້ອງຊ້ຳ ເຊີນແຊບກ່ອນແຫຼະ. ໂອ້ ກິນເຂົ້າກັບຫຍັງ? ເອົາ ເຈົ້າ ເຊີນແຊບ ເຊີນແຊບ. ກິນເຂົ້າກັບຫຍັງ? ກັບເຜັດ. ກັບໝາກເຜັດ. ເອົາ ບໍ່ມີອາຫານ ແຕ່ເບິ່ງອາຫານເລີຍ. ໂອ້ ໄປເຮັດວຽກມາແລ້ວກໍເມື່ອຍໆມາ ເພິ່ນຈ້ຳແຈ່ວນີ້. ເຈັບແຂ້ວ. ໂອ້ ເຈັບແຂ້ວອີກ. ເຈັບແຂ້ວຕ້ອງໄດ້ຕົ້ມເຂົ້າກິນນະ ຈະໄປກິນເຂົ້າເມັດນີ້ແຮງເຈັບຕື່ມແຫຼະ. ບໍ່ມີຢາກິນ. ໂອ້ ບໍ່ມີຢາກິນເລີຍ. ນີ້ ອັນນີ້ຄືເຈັບແຮງບໍ່? ດຽວນີ້ກໍຍັງປວດມຸບໆຢູ່. ເຈັບນີ້ ເປົ່ານີ້. ເປົ່າບໍ່? ເຈົ້າເປົ່ານຳບໍ່? ບໍ່. ບໍ່ໄດ້ເປົ່າ. ໂອ້ ມັນໄຂ່ໝາກເບີດນັ້ນແຫຼະເດ້. ເຈັບແຂ້ວຈົນອັນນັ້ນແທ້ໆ ພີ່ນ້ອງເອີຍ ເຈັບແຂ້ວນີ້ທໍລະມານແທ້ໆເດ້. ມີບໍ່ແກ້ປວດເຈົ້າ? ຍຳ ຢາແກ້ປວດບໍ່? ຈັ່ງໃດຂ້ອຍເອົາມາໃຫ້ເດີ. ຂ້ອຍຖ່າຍຄລິບແລ້ວ ແລ້ວຂ້ອຍຊິເອົາມາໃຫ້ເດີ. ຈັກໜ້ອຍຂ້ອຍຊິເອົາຢາແກ້ປວດມາໃຫ້. ຂ້ອຍກິນແລ້ວ ບັດຂ້ອຍໃຫ້ເຈົ້າກິນເມັດໜຶ່ງແລ້ວເຈົ້າເຊົາເລີຍ. ເຈົ້າເຊົາເຈັບເລີຍ ປານປິດຖິ້ມເລີຍ. ເພິ່ນຂໍຢານຳ ດຽວຊິເອົາມາໃຫ້ພີ່ນ້ອງ. ຂ້ອຍຂໍໄປຖ່າຍຄລິບກ່ອນເດີ ຈັກໜ້ອຍເດີ. ນີ້ຄືມັນຕົ້ນພີ່ນ້ອງ ມັນຕົ້ນນີ້ແມ່ນເຂົາເຈົ້າເອົາມາໄວ້ເກືອໝູ. ນີ້ແຕ່ລະຫຼັງຄາເຮືອນມີໂຊລາເຊວໝົດເນາະ. ຢູ່ທາງດ້ານໃນພຸ້ນ ທາງນັ້ນກຳລັງຫາເຫົ່າໃຫ້ກັນຢູ່ບໍ່ນະ. ນີ້ເຮືອນແຕ່ລະຫຼັງພີ່ນ້ອງເນາະ. ນີ້ ໂອ້ ຄັກແທ້ບັນຍາກາດນີ້ເນາະ. ລົງໄປນີ້ເປັນນ້ຳເຊໄດ໋ນີ້ໄດ໋. ໂອ້ ບໍ່ໄດ້ໄປວຽກທາງໃດ ແລ້ວກໍພັກທ່ຽງ ແລ້ວກໍຕຳເຂົ້າເນາະ. ຕຳທຸກມື້ບໍ່? ຄູ່ມື້. ຕຳຕະຫຼອດເລີຍເນາະ. ທຸກມື້ເລີຍ. ໂອ້ ນີ້ລົງໄປນີ້ເປັນນ້ຳເຊເນາະ. ລົງໄປອາບນ້ຳເບີຍເດີກໍຢູ່ນີ້ ຫາກິນກໍຢູ່ນີ້ເນາະ. ວິຖີຊີວິດແບບພື້ນບ້ານແທ້ໆເນາະ ພີ່ນ້ອງເນາະ ນີ້ເນາະ. ນີ້ ອັນນີ້ເຂົ້າໄຮ່ແມ່ນບໍ່? ເຂົ້າໄຮ່. ເຂົ້າໄຮ່ພີ່ນ້ອງ. ນີ້ ອ້າວ ຢູ່ກັນຫຼາຍຄົນເນາະ ມີຄວາມສຸກເນາະ. ບັດຝົນຕົກເດ້ຊະ? ຝົນຕົກກໍຢູ່ແນວນັ້ນ ຢູ່ແນວນີ້ແຫຼະເນາະ. ຝົນຕົກກໍຢູ່ແນວນີ້ແຫຼະເພິ່ນວ່ານີ້. ເດັກນ້ອຍ ໜຸ່ມນ້ອຍແກ່ຊົງຫຼາຍ ເດັກນ້ອຍແກ່ຊົງນີ້ເນາະ. ນີ້ ອັນນີ້ຄືທາງລົງທ່ານ້ຳ ຜູ້ນ້ຳໃສດີແທ້ໆນີ້ນະ ປາໂຕ ຈົນຂຽວມໍລະກົດເລີຍ ຜູ້ເປັນຫາດພ້ອມ. ຜູ້ ຄົນອາບນ້ຳຢູ່ລຸ່ມເຕັມເລີຍພີ່ນ້ອງເອີຍ. ນີ້ ອັນນີ້ຄືທາງລົງທ່ານ້ຳຂອງເຂົາເຈົ້າ ນີ້ນ້ຳຂຽວມໍລະກົດເລີຍເນາະ. ອັນນີ້ຄືສາຍນ້ຳເຊບັ້ງໄຟເນາະ ນີ້ ຢູ່ຕາມກົກໄຜ່ນະພີ່ນ້ອງເອີຍ ນີ້. ມາກໍເຫັນວິຖີຊີວິດຂອງຊາວບ້ານ ເພິ່ນກຳລັງພາກັນຝັດເຂົ້າເນາະ ຝັດເຂົ້າຝັດນ້ຳ ເພື່ອຈະໄປໝ່າໃນຕອນແລງເນາະ. ຕຳເທື່ອໜຶ່ງນີ້ກິນໄດ້ຈັກຄາບ? ຄາບໜຶ່ງສອງຄາບ. ໂອ້ ຄົນຫຼາຍເນາະ ຄົນຫຼາຍກໍຄາບໜຶ່ງສອງຄາບສ່ຳນັ້ນແຫຼະເນາະ. ແລ້ວກໍແລ້ວພີ່ນ້ອງເນາະ ຖືວ່າບໍ່ໄດ້ຫຼາຍຄາບໃດເນາະ. ອັນນີ້ລູກບໍ່? ອັນນີ້ເດ້ ອັນນີ້ກໍແມ່ນບໍ່? ລູກ. ຈັກຄົນລູກເຈົ້າ? ສອງ. ໂອ້ ສອງຄົນແລ້ວເນາະ. ໄດ້ລູກສອງຄົນພີ່ນ້ອງເນາະ. ນີ້ເຂົາເຈົ້າຢູ່ແບບທຳມະຊາດຄືຈັ່ງຊີ້ແຫຼະ. ຢູ່ທາງນີ້ ທາງນີ້ເນາະ. ອ້າວ ແລ້ວ ແລ້ວ ຫາເຫົາແລ້ວລະບໍ່? ມັນບໍ່ມີເຫົາແລ້ວເນາະ. ໂອ້ຍ ພຸ້ນກ່ອນ ຈັກເດືອນແລ້ວລູກນັ້ນ? ເດືອນປາຍ. ເດືອນປາຍ. ໂອ້ ເດືອນປາຍກໍພາມາຢູ່ປ່າຢູ່ດົງແລ້ວເນາະ. ເອີ. ໂອ້ ຈຳເປັນແລ້ວເນາະ. ຈຳເປັນແລ້ວ. ນ້ອງກິນຂີ້ຫ້ຳພຸ້ນ. ເຈົ້າຄົນທາງໃຕ້ພຸ້ນວະ? ເມືອງບົວລະພາ ແຂວງຄຳມ່ວນ. ເຈົ້າຢູ່ເມືອງບົວລະພາເລີຍ? ຢູ່ບ້ານນາປຸ້ງບໍ່? ເອີ ມາເອົາຜົວຢູ່ພີ້ເຈົ້າເນາະ. ເອີ ເຫັນຜູ້ໄທກໍມາຢູ່ພີ້ເນາະ. ເອີ ຂໍໂຊມາລະ. ເອີ ນີ້ພີ່ນ້ອງເນາະ ສະບາຍ ສະບາຍເລີຍເນາະ. ເວົ້າບຣູສະບາຍເລີຍ. ເຈົ້າເດ້ສະ? ເອົາຜົວຢູ່ບ້ານສຸດທາງເດ້. ບ້ານສຸດທາງ ໂຕໃດ? ບໍ່ສຸດທາງ. ທາງໃດ? ທາງນີ້? ເມືອງໃໝ່ ສາຍບົວທອງ. ໂອ້ ພຸ້ນ ເຈົ້າຢູ່ພຸ້ນເຈົ້ານັ້ນ. ໂອ້ ມາເອົາຜົວຢູ່ພີ້? ເອົາຜົວພຸ້ນລະ. ເອົາຜົວຢູ່ພຸ້ນ. ມາຢາມພໍ່ແມ່. ອັນນີ້ມາຢາມພໍ່ແມ່ຊື່ໆ. ເອີ ນີ້ລູກນະມາເກີດຢູ່ພີ້? ພາເກີດ ໄປເກີດເມືອງໃໝ່ ສາຍບົວທອງພຸ້ນລະ. ເອີ ມາກັບຜົວບໍ່? ມາຜູ້ດຽວ. ອ້າວ ຜົວເດ້ສະ? ຜົວຢູ່ເຮືອນພຸ້ນລະ. ເອົາແລ້ວ ຜົວພາບໍ່ມາ ບໍ່ພາມານຳເນາະ. ທາງຍະເຂົາບໍ່ມາ. ເອີ ແນວນັ້ນອີກພີ່ນ້ອງເອີຍ ເອົາຜົວຢູ່ພຸ້ນ ແລ້ວມາຢາມພໍ່ແມ່ຢູ່ພີ້. ເອົ້າເນາະ. ຄືວ່າແຫຼະ ບ້ານເຮົາກໍສ່ຳບ້ານເຮົາເນາະ. ເອີ. ເອີ ຊິໃກ້ຫຼືໄກ ຊິທຸກຫຼືຍາກກໍບ້ານເຮົາເນາະ. ຖືວ່າມາຢາມບ້ານ ຢາມເຮືອນ ຢາມຊານ ພາລູກພາເຕົ້າມາຢາມເນາະ. ຄິດຮອດຄິດເຖິງ. ອ້າວ ສູ້ໆເດີ. ນີ້ ໂອ້ ໂອ້ ເຈົ້າກໍຢູ່ນາປຸ້ງພຸ້ນເນາະ ມາເອົາເມຍເອົາຜົວຢູ່ພີ້. ຈັກປີແລ້ວມາເອົາຜົວຢູ່ພີ້? 3 ປີ. 3 ປີນີ້ແລ້ວ. ເອີ ຢູ່ກັບຕົວນາປຸ້ງເລີຍ. ຢູ່ນາປຸ້ງເລີຍ. ພໍ່ແມ່ລະບໍ່ໄດ້ ພໍ່ແມ່ກໍຢູ່ດີມີແຮງຢູ່ ພໍ່ແມ່ຢູ່ພຸ້ນ? ຢູ່ດີມີແຮງ. ເອີ ມາເອົາຜົວຢູ່ພີ້ ໄດ້ລູກສອງຄົນແລ້ວ. 3 ປີແລ້ວເອົາຜົວເນາະ ໄດ້ລູກສອງຄົນ ສະແດງວ່າຜູ້ໜຶ່ງນີ້ປີປາຍ. 3 ປີປາຍແລ້ວ ຕົວໃຫຍ່. ເອີ ຜູ້ໃຫຍ່ນີ້ 3 ປີປາຍ. ຕົວນ້ອຍເດ້? ຕົວນ້ອຍນັ້ນກໍ 10 ປີ. ຫຶ? 10 ເດືອນ. 10 ເດືອນ. ເອີ ຜູ້ຊາຍໝົດ? ຍິງໜຶ່ງຊາຍໜຶ່ງ. ເອີ ຍິງໜຶ່ງຊາຍໜຶ່ງເນາະ ມາຢູ່ພີ້ເລີຍເຈົ້າກໍເນາະ. ເອົາ ຈັ່ງໃດກໍສູ້ຊົນເດີ. ນີ້ພີ່ນ້ອງ ເປັນຕູບເປັນຫໍເປັນໂຮງຄົບຊຸດຢູ່ພີ້ເນາະ. ໃສ ຮະ ຫາຜັກເນົ່າບໍ່? ໂອ້ ໄດ້ຫຼາຍເນາະ. ໃສເບິ່ງແດ່ ປາ ຕ້ອງໄປເກັບຜັກຢູ່ໃສນີ້ນາງນີ້. ອັນນີ້ຜັກເນົ່າເນາະ ເອົາຢູ່ນ້ຳເຊບໍ່? ເອີ ນ້ອຍໆນີ້ເປັນແລ້ວເນາະ. ຈັກປີແລ້ວເຈົ້າອີນາງ? ຈັກປີແລ້ວ? ຮະ 5 ປີບໍ່? ຮຽນຢູ່ບໍ່ໜັງສືນະ? ແຕ່ເບິ່ນຮຽນ? ຮຽນແລ້ວ. ຮຽນບໍ່? ໂອ້ ໄດ້ຜັກເນົ່າສ່ຳນີ້ຫາຜັກເປັນແລ້ວເນາະ. ນີ້ບໍ່ເຮືອນເຈົ້າ? ໄປເມືອ ຈູ້ໆ ຈູ້ໆ. ໂອ້ ນ້ອຍໆນີ້ ຫາຢູ່ຫາກິນເປັນແລ້ວພີ່ນ້ອງເອີຍ. ຜູ້ ອັນນີ້ລະອາຫານແລງມື້ແລງເນາະ. ນີ້ອາຫານແລງເດ້ນີ້ພີ່ນ້ອງເອີຍ. ນີ້ ອີ່ຫຼອຍເພິ່ນໄປຫາກິນມາໃຫ້ພໍ່ໃຫ້ແມ່ ໃຫ້ຄອບໃຫ້ຄົວ. ໂອ້ຍ ທັງດຸທັງໝັ່ນເນາະ ອີ່ນາງເນາະ. ນີ້ຢູ່ໃນຊົນນະບົດຖືວ່າເປັນເໝິດແບບນີ້ເນາະ. ນີ້ແມ່ເພິ່ນພໍໃຈແລ້ວນີ້ ໂອ້ ໄດ້ຫຼາຍອີ່ຫຼີເພິ່ນວ່າ. ໄດ້ຫຼາຍເນາະ ຜັກເນາະ. ເອີ ຍ່າງໄວຫຼາຍເລີຍ. ເມືອແລ້ວບໍ່ນີ້? ເອົາເມືອແນວໃດນີ້? ຍ່າງເມືອບໍ່? ເຮັດໄດ້ເພື່ອຊິຮອດນີ້ດົນເຕີບເວີຍເນາະ. ບໍ່? ໝູ່ກໍອາຍ. ຍ່າງເມືອບໍ່? ເອີ ເອົາຟ້າວນະ ສຳພາດກ່ອນນະ ມີຫຍັງໃນກະຖົງນີ້? ຮະ ມີຫຍັງໃນກະຖົງນະ? ເຄື່ອງ. ເຄື່ອງເນາະ ເຄື່ອງ. ມື້ອື່ນມາໃໝ່ອີກບໍ່ນີ້? ມາເອີຍ. ເອີ ມື້ອື່ນລະມາອີກເນາະ. ເອີ ມື້ໜ້າມາເຈີກັນອີກເດີ ມື້ໜ້າເດີ. ເອີ ມື້ໜ້າຊິພາໝູ່ມາກັບໝູ່ອີກມື້ໜ້າ. ອ້າຍຕຸກ ອ້າຍຕຸກ. ເອີ ແມ່ນ. ບາຍບາຍເດີ ຂອບໃຈຄືກັນ. ໄປພີ່ນ້ອງເນາະ ຖືວ່າເດີນທາງມາຮອດນີ້ກໍຖືວ່າໄດ້ສຳພາດຊາວບ້ານເນາະ. ເຂົາເຈົ້າມາເຮັດວຽກເຮັດງານ ຫຼືວ່າມາຖາງໄຮ່ຖາງສວນຕາມວິຖີຊີວິດ ກິດຈະວັດປະຈຳວັນຂອງເຂົາເຈົ້າຢູ່ນີ້ ຖືວ່ານັບຕັ້ງແຕ່ຖາງໄຮ່ກໍໜ້າຈະປະມານ 3 ເດືອນແລ້ວທີ່ເຂົາເຈົ້າມາປະຈຳຢູ່ນີ້ເນາະ ກໍຈົນພຸ້ນແຫຼະ ປູກເຂົ້າເສຍຫຍ້າເນາະ ຫຼືວ່າຈົນຮູດເຂົ້າແລ້ວເນາະ ຂົນເຂົ້າເມືອເຮືອນພຸ້ນແຫຼະ ເຂົາເຈົ້າຈຶ່ງຈະໄດ້ເດີນທາງກັບເມືອເຮືອນ ພີ່ນ້ອງເນາະ. ສຳລັບຍາມນີ້ກໍຍັງຢູ່ນີ້ຄືເກົ່າ ຢູ່ຫຼາຍຄອບຄົວເລີຍ ເອົາໝູເອົາເຫັດເປັດໄກ່ມາລ້ຽງຢູ່ພີ້ເນາະ ເອົາເຂົ້າມາຕຳຢູ່ພີ້ ກິນຢູ່ພີ້ ຫຼືວ່າໜຶ້ງຢູ່ພີ້ເລີຍ ພີ່ນ້ອງເນາະ ພາທັງລູກທັງຫຼານ ຄົບຊຸດເລີຍ ພີ່ນ້ອງເນາະ. ອັນນີ້ຄືບັນຍາກາດທີ່ບ່າວຕຸກເດີນທາງມາ ແລະ ໄດ້ເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານໃນເຂດນີ້ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ບ່າວຕຸກຂໍລາໄປກ່ອນ ສະບາຍດີເນາະ. ນີ້ເນາະ ນີ້ຄືເສັ້ນທາງ ພີ່ນ້ອງ ນີ້ເດ້ ເສັ້ນທາງຕາມປ່າຕາມດົງເລີຍ ນ້ຳມັນໄຫຼເຊາະເນາະ ນ້ຳມັນກັດເຊາະແບບນີ້ເລີຍ.